ດຽວເຮົາມາເທຣດສ້າງກຳໄລນຳກັນທຸກຄົນເນາະ. ໃຜທີ່ຄິດວ່າຕົວເອງຍັງບໍ່ມີເທັກນິກເນາະ ທີ່ໝັ້ນໃຈເນາະ ທີ່ຄິດວ່າສ້າງກຳໄລໄດ້ແທ້ໆ ເບິ່ງຄລິບນີ້ໃຫ້ຈົບເນາະ. ເຜີໆເຈົ້າອາດຈະໄດ້ເທັກນິກຄວາມຮູ້ທີ່ສາມາດໄປປັບໃຊ້ກັບຕົນເອງໄດ້ ຈົນສາມາດສ້າງກຳໄລໄດ້ ແລະ ຢູ່ລອດກັບຕະຫຼາດການເທຣດທຸກຄົນເນາະ. ໃນການເທຣດຄືທີ່ເຮົາຮູ້ຈັກເນາະ ວ່າມັນກະມີຫຼາຍຮູບແບບການເທຣດເນາະ. ສຳລັບການເທຣດໃນແພລດຟອມຂອງ BX Trade ນີ້ກະເປັນຮູບແບບ Binary Option ສອງທາງເລືອກ ມີຊື້ກັບຂາຍ ມີຂຽວກັບແດງເນາະ. ເຮົາພຽງວິເຄາະລາຄາລ່ວງໜ້າເນາະ ມັນບໍ່ຕ່າງຫຍັງກັບການຄາດເດົາຫັ້ນແຫຼະເນາະ ວ່າຕໍ່ໄປມັນຈະອອກແດງບໍ່ ຫຼືວ່າຈະຂຽວເນາະ ແທ່ງທຽນນີ້ທຸກຄົນເນາະ. ແຕ່ຫຼັກໆມັນກະຢູ່ບົນພື້ນຖານທີ່ເຮົາມີປະສົບການຫຼາຍນ້ອຍສ່ຳໃດ. ຖ້າເຮົາມີຄວາມຮູ້ ມີປະສົບການຫຼາຍ ເຮົາອາດຈະວິເຄາະກຣາຟໄດ້ແມ່ນຢຳເນາະ. ຕົວນີ້ເດີທຸກຄົນເດີເນາະ. ໂອເຄ ມາ ດຽວຂ້ອຍຈະມາເທຣດເກັບກຳໄລໃນໜຶ່ງຮອບເປັນແບບໃດເນາະ ໃນສະໄຕການເທຣດຂອງຂ້ອຍເນາະ. ຄືຫຼາຍໆຄົນກໍອາດຈະຢາກຮູ້ຈັກເນາະ ຢູ່ໃນຈຸດໆນີ້ເນາະ. ມື້ນີ້ຂ້ອຍກະມາ ດຽວມາເທຣດເກັບກຳໄລ ພໍດີວ່າໄດ້ກຳໄລຍັງບໍ່ຮອດ 100 ຫຼຽນຊ້ຳເນາະ. ຕອນນີ້ຂ້ອຍຢູ່ກັບກຣາຟຊຸຍເນາະ. ດຽວເບິ່ງກຣາຟ TRX ເນາະ Ethereum Bitcoin ເນາະ. ໂອເຄ ກຣາຟວັນອາທິດເນາະ ກຣາຟວັນອາທິດນີ້ ຫຼຽນນ້ອຍຈະໂອເຄເນາະ ຄືຫຼຽນຊຸຍນີ້ໂອເຄກວ່າເນາະ. ສຳລັບ Bitcoin ມັນຈະເປັນແທ່ງທຽນນ້ອຍ ແທ່ງທຽນສະເໝີເນາະ. ຂ້ອຍເຫັນວ່າກຣາຟຊຸຍງາມເນາະ ກໍເລີຍຢາກມາເທຣດສົດໆ ແລ້ວກະບັນທຶກໜ້າຈໍເປັນຄລິບໃຫ້ທຸກຄົນເບິ່ງເລີຍເນາະ. ໂອເຄ ດຽວມາເບິ່ງນຳກັນທຸກຄົນເນາະ. ຮອບນີ້ຕັ້ງເປົ້າຢູ່ທີ່ 100 ຫຼຽນ 100 ຫຼຽນເນາະ ຕົ້ນທຶນ 500 ເອົາ 100 ຫຼຽນນີ້ສະແດງວ່າ 20% ເນາະ. ຫຼັກໆເດີ ຂ້ອຍເນັ້ນເລື່ອງການຄູນເງິນເນາະ ການບໍລິຫານທຶນໃຫ້ໄດ້ຫຼາຍໄມ້ເນາະ. ມາ ຂ້ອຍຈະປະອອເດີລະ 20 ຫຼຽນເນາະ ຂ້ອຍຈະເລີ່ມອອກອອເດີລະ 20 ຫຼຽນເນາະ. ໂອເຄ ດຽວມາເບິ່ງນຳກັນເນາະ. ສຳລັບໃນການວິເຄາະຂອງຂ້ອຍ ໜຶ່ງ ຂ້ອຍຈະເບິ່ງແທ່ງທຽນ ເບິ່ງການເຄື່ອນທີ່ເນາະ ຈິດຕະວິທະຍາຂອງມັນເນາະ. ໂອເຄ ໂອ້ ອອເດີນີ້ຈັດຂາຍເລີຍ ມາ ຕາມຂາຍລົງມາເນາະ. ສາເຫດທີ່ວ່າຕາມຂາຍເນາະ ສັງເກດເບິ່ງສອງເສັ້ນ Indicator ຕົວນີ້ເນາະ ມັນຍັງຂະໜານກັນລົງມາ ມັນຍັງເປັນແນວໂນ້ມຂາລົງເນາະ ເຮົາຈະຕາມຂາຍເລີຍ. ເຮົາມາເບິ່ງຍ້ອນຫຼັງ ເຫັນບໍ່? ເສັ້ນສີສົ້ມເນາະ ມັນຕັດເສັ້ນສີຟ້າຂຶ້ນໄປເນາະ ຂະໜານກໍ່ໂຕຂຶ້ນໄປ ມັນຈະເປັນເທຣນຂາຂຶ້ນງາມເນາະ ຂຶ້ນງາມເລີຍ. ຕົວນີ້ກໍຍັງຂະໜານກັນລົງມາງາມໆເນາະ. ໂອ້ ແທ່ງນີ້ຄ່ອນຂ້າງທີ່ຈະໝັ້ນໃຈສູງເລີຍແຫຼະເນາະ. ເອົາ ອອເດີແລກແຮງໝານບໍ່? ຢ່າເດ້ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ. ຂຽວງາມໆ ເອີຍ ແດງງາມໆ ອອເດີນີ້. ເອົ້າ ໂອ້ ຕະຫຼາດເຮັດກັນຄັກແທ້ວະ. ປາໂທ ໂທ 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 ໂອ້ໂຫ ຄິດວ່າຊິປິດແດງງາມໆແລ້ວເນາະ. ເອົາ ອອເດີແລກກໍຖືວ່າຖືກອອເດີທີ່ມັນສະວິງເນາະ ເຂົາເອີ້ນວ່າເປັນກຣາຟສະວິງໃນຊ່ວງນີ້. ນີ້ແຫຼະເນາະ ເຮົາກໍບໍ່ໄດ້ all in ໃສ່ ເຖິງວ່າຈະໝັ້ນໃຈສ່ຳໃດ. ໂອເຄ ປັບເງິນເປັນ 40 ເນາະ 20 ແລ້ວກໍຄູນເປັນ 40 ອອເດີນີ້. ໂອເຄ ອອເດີນີ້ຕາມຂາຍລົງມາອີກບາດໜຶ່ງ. ລົງມາກ່ອນເນາະ. ໂອເຄ ອອເດີນີ້ເດີເນາະ ສາເຫດທີ່ວ່າກົດຂາຍ ອີກຢ່າງຂ້ອຍເບິ່ງຕາມ Net Volume ທີ່ມັນຊີ້ຂຶ້ນໄປເນາະ Indicator ຕົວນີ້ຊີ້ຂຶ້ນໄປເມື່ອກີ້ນີ້ເນາະ ມັນເປັນແທ່ງທຽນຂຽວເນາະ ກໍເລີຍຕາມຂາຍ ເພາະວ່າອີກຢ່າງມັນກະແນວໂນ້ມຂາລົງແດ່. ມາ ອອເດີນີ້ມັນຕ້ອງປິດແດງໃຫ້ເຮົາໄດ້ເນາະ ເພາະວ່າມັນຂຶ້ນໄປພັກໂຕແລ້ວເດ້ເນາະ ລົງມາປຶບເນາະ ຕົວນີ້ປຶບ ຂຶ້ນໄປພັກໂຕ. ໂອເຄ ອອເດີນີ້ຈັ່ງໃດກໍຕ້ອງປິດແດງງາມໆໃຫ້ເຮົາໄດ້. ໂອເຄ ປັບເງິນໄວ້ຖ້າເນາະ. ໂອ້ ງາມຫຼາຍອອເດີນີ້. ຫຼັງຈາກວິດແລ້ວເນາະ ເຮົາກັບມາເດີນ 20 ຫຼຽນຄືເກົ່າເນາະ. ອັນນີ້ແມ່ນຫຼັກການວິທີການເດີນເງິນຂອງຂ້ອຍທຸກຄົນເນາະ. ມາ ດຽວເຮົາມາເບິ່ງນຳກັນ ການເທຣດໃນ Binary Option ເນາະ Time Frame 30 ວິນາທີເນາະ 1 ວິ 2 ວິ ອີ່ຫຍັງກໍເກີດຂຶ້ນໄດ້ເນາະ. ສະນັ້ນແລ້ວທຸກຄົນຕ້ອງໃຫ້ຄວາມສຳຄັນແທ້ໆເນາະ ໃນການບໍລິຫານທຶນຂອງເຮົາເດີເນາະ. ການເດີນເງິນໃຫ້ເປັນລະບຽບ. ໂອເຄ ອອເດີນີ້ລົງມາແດງຍາວ ຕາມຊື້ຂຶ້ນໄປບາດໜຶ່ງ. ມາ ລອງຕາມ Net Volume ໄປລອງເບິ່ງເນາະ. Net Volume ຊີ້ລົງມາຊັດເຈນ ແຖມມັນລົງມາຍາວຈັ່ງຊີ້ ມີໂອກາດພັກໂຕຂຽວໄດ້ເນາະ. ເພາະວ່າສັງເກດເບິ່ງແທ່ງທຽນແດງຕົວນີ້ເນາະ ຖ້າປຽບທຽບໃສ່ເນາະ ມັນກໍຫ່າງອອກຈາກເສັ້ນຕົວນີ້ເນາະ ປຶບ ຖ້າໃນກໍລະນີທີ່ມັນຫ່າງ ມັນຈະດຶງກັບຂຶ້ນໄປ. ມັນຢູ່ໃກ້ໆປຶບເນາະ ເຫັນບໍ່ ຄືແທ່ງທຽນຂຽວຂຶ້ນມາປຶບ ມັນຈະກັບລົງມາຄືເກົ່າເນາະ. ອັນນີ້ຄືປະສົບການທຸກຄົນເນາະ ເຫັນບໍ່ ທຸກຄົນລອງສັງເກດເບິ່ງດີໆເນາະ. ຖ້າວ່າແທ່ງທຽນມັນລົງມາຫຼາຍປຶບ ມັນຫ່າງອອກແລ້ວເນາະ ເຫັນບໍ່ ເຮົາສັງເກດເບິ່ງຈຸດນີ້ປຶບ ຫ່າງອອກ ມັນຈະດຶງກັບຂຶ້ນໄປເນາະ. ໂອເຄ ນີ້ແຫຼະວ່າເລື່ອງປະສົບການທຸກຄົນເນາະ ເຫັນບໍ່ ຈຸດນີ້ ແທ່ງທຽນຂຽວຄືກັນເນາະ ຖ້າວ່າມັນຂຶ້ນສູງໆ ມັນຈະກັບລົງມາເນາະ. ໂອເຄ ສອງເສັ້ນຕົວນີ້ຂ້ອຍກໍນຳໃຊ້ເປັນປະຈຳເນາະ. ຊື່ອິນດິເຄເຕີຕົວນີ້ວ່າ Moving Average Double ທຸກຄົນເນາະ ຕົວນີ້ເລີຍ. ໂອເຄ ກັບມາເດີນ 20 ຫຼຽນຄືເກົ່າ ກຳໄລ 37 ຫຼຽນແລ້ວເນາະ ກໍຖືວ່າໂອເຄ. ໂອ້ ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງ ລອງຊື້ໄປບາດໜຶ່ງເນາະ ອໍເດີນີ້ຄ່ອນຂ້າງສ່ຽງຢູ່ ແຕ່ວ່າລອງຕາມເນັດວອລຸ່ມໄປ ລອງເບິ່ງເນາະ ລອງຕາມເນັດວອລຸ່ມໄປເນາະ ເພາະວ່າມັນອາດຈະສະຫຼັບໄດ້. ໂອເຄ ງາມຫຼາຍ ອໍເດີນີ້ ເພາະວ່າຫຍັງເນາະ ສັງເກດເບິ່ງຕອນທ້າຍແທ່ງທຽນຕອນນີ້ຍັງເຄື່ອນທີ່ລົງມາ ເຄື່ອນທີ່ລົງມາເນາະ ມັນໃກ້ຈະຮອດຈຸດເກົ່າ ໂອ້ ສະແດງວ່າແຮງຊື້ເລີ່ມເຂົ້າມາເນາະ. ໂອເຄ ໂອ້ໂຫ ງາມໆເລີຍ ອໍເດີນີ້ ງາມໆເລີຍ. ສ່ວນຫຼາຍແມ່ນຂ້ອຍຈະແບ່ງເວລາເທຣດ ບໍ່ຢູ່ກັບກຣາຟເຫິງເນາະ ໃນມື້ໜຶ່ງ ໃນຮອບໜຶ່ງຂ້ອຍຈະເທຣດເກັບກຳໄລຮອບລະ 100 ໜຶ່ງ ເທື່ອກະ 50 60 ເນາະ ໄດ້ກຳໄລແລ້ວກະພັກເນາະ. ຂ້ອຍບໍ່ໄດ້ຢູ່ແບບອີດີອີຫຼໍ ນັ່ງເຝົ້າກຣາຟເບິດມື້ເນາະ ເພາະວ່າແຕ່ລະມື້ເຮົາກະຈັດສັນເວລາໃຊ້ເນາະ ບໍ່ໝາຍຄວາມວ່າເຮົາຊິນັ່ງເຝົ້າເບິດມື້ເວັນເນາະ. ຖ້າວ່າເທຣດຫຼາຍເກີນໄປມັກທີ່ຈະເສຍເນາະ ສຳລັບຂ້ອຍ ຂ້ອຍກໍເລີຍໃຊ້ເວລາເທຣດບໍ່ຫຼາຍ. ໂອເຄ ອໍເດີນີ້ຕາມເນັດວອລຸ່ມອີກບາດໜຶ່ງ ເນັດວອລຸ່ມຊີ້ລົງເນາະ ມີໂອກາດທະລຸຂຶ້ນໄປສາມຂຽວໄດ້ເນາະ ຕາມທີ່ເບິ່ງແທ່ງທຽນຕົວນີ້ປຶບ ຂຶ້ນມາເປັນຂຽວຈັ່ງຊີ້ ມາເບິ່ງນຳກັນເນາະ ວ່າມັນຈະທະລຸຂຶ້ນໄປສາມຂຽວໄດ້ບໍ່ ສາມແທ່ງທຽນຂຽວໄດ້ບໍ່. ຕອນນີ້ມັນນິ່ງເນາະ ກໍເລີຍວິເຄາະຍາກ ແທ່ງນີ້ວິເຄາະຍາກໄປໜ້ອຍໜຶ່ງ. ໂອ້ ແຮງຂາຍຕົບລົງມາອີກແລ້ວ ໂອ້ ແນວໂນ້ມຂາລົງເນາະ. ມາເບິ່ງນຳກັນເນາະ ອໍເດີນີ້ຄ່ອນຂ້າງສ່ຽງຢູ່ເນາະ ທີ່ເຂົ້າອໍເດີຊື້ໄປ. ໂອ້ ຂຶ້ນໄດ້ບໍ່? ໂອ້ ໂອເຄ ກັບລົງມາ ເອີຍ ສວຍ. ໂອ້ໂຫ ເນັດວອລຸ່ມໄດ້ຜົນອີ່ຫຼີເນາະທຸກຄົນເນາະ. ເນັດວອລຸ່ມໄດ້ຜົນອີ່ຫຼີເນາະ ຖືວ່າສຸດຍອດເນາະ ວິນມາ. ໂອເຄ ກໍຖືວ່າວິນມາເນາະ ກໍຖືວ່າວິນມາ ສຸດຍອດຫຼາຍເນາະ ພາດແຕ່ອໍເດີແລກເນາະ ວິນມາ. ໂອ້ ວິນມາສີ່ເມັດຕິດແລ້ວເນາະ ມາ ວ່າຊິໄດ້ຫ້າເມັດຕິດບໍ່ ອາດຈະໄດ້ເປີດກ່ອງຂອງຂວັນເນາະ. ເນັດວອລຸ່ມຊີ້ຂຶ້ນ ຕາມເນັດວອລຸ່ມໄປ ສວຍ. ຖ້າວ່າວິນອໍເດີນີ້ ເຮົາອາດຈະໄດ້ເປີດກ່ອງຂອງຂວັນເນາະ ເນັດວອລຸ່ມອາດຈະຊະນະຮອດຫ້າເມັດຕິດເນາະ. ເຊື່ອໝັ້ນ ອໍເດີນີ້ຈັ່ງໃດກໍລົງມາໄດ້ ຢ່າທະລຸຂຶ້ນໄປກໍພໍເນາະ. ຖ້າວ່າແທ່ງທຽນຂຽວບໍ່ສາມາດທະລຸເສັ້ນອິນດິເຄເຕີຕົວນີ້ຂຶ້ນໄປໄດ້ ມັນຈະຕີກັບລົງມາເນາະ. ມາ ກ່ອນທີ່ວ່າມັນຈະຂຶ້ນ ມັນຕ້ອງກັບລົງມາພັກໂຕກ່ອນ. ແຕ່ວ່າແຮງຂາຍກໍຫຼາຍອີ່ຫຼີເນາະ. ມາຕາມເນັດວອລຸ່ມໄປເນາະ ມາເບິ່ງນຳກັນເນາະ ທີ່ຜ່ານມາເນາະ ສາມສີ່ອໍເດີນີ້ຕາມເນັດວອລຸ່ມຄ່ອນຂ້າງໄດ້ຜົນ. ລົງມາລູກ ເອີ ໂອເຄ ສວຍ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອເຄ ໂອ້ໂຫ ກຳໄລ 94 ເຮົາຊະນະຫ້າອໍເດີຕິດຕໍ່ກັນທຸກຄົນ. ປາໂທ້ ໂທ້ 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 ສຸດຈັດ. ມາ ໄປອີກ ໄປອີກ ກຳໄລຍັງບໍ່ຮອດ 100 ເນາະ. ຖ້າວ່າວິນເຮົາຈະໄປຕໍ່ເລື້ອຍໆເນາະ. ມາ ວິນອີກໄມ້ໜຶ່ງເນາະ ອາດຈະໄດ້ຕາມເປົ້າ. ໂອ້ ແຕ່ວ່າເນັດວອລຸ່ມ ວິນມາຫ້າໄມ້ຕິດເລີຍ ອິນດິເຄເຕີຕົວນີ້ເດີທຸກຄົນເດີ ເຫັນບໍ່? ເນັດວອລຸ່ມເນາະ ເສັ້ນມັນຊີ້ຂຶ້ນຈັ່ງຊີ້ ເຮົາກົດຂາຍເລີຍ ປຶບ ເນາະ ເສັ້ນມັນຊີ້ຂຶ້ນ ເຮົາກົດຂາຍເລີຍ. ມາ ຖ້າວິນອໍເດີນີ້ ໂອ້ຍ ແຕ່ວ່າອໍເດີນີ້ຄ່ອນຂ້າງສ່ຽງເດ້ເນາະ ແທ່ງທຽນພັກໂຕ ປຶບ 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 ຂຽວມາພັກໂຕ. ໂອ້ຍ ເປັນແທ່ງທຽນກືນກິນກັບຂຶ້ນໄປ. ມາ ແຕ່ຢ່າງໜ້ອຍເຮົາກໍໄດ້ຫ້າໄມ້ຕິດແລ້ວເນາະ ອາດຈະໄດ້ເປີດກ່ອງຂອງຂວັນເນາະ ຕອນທ້າຍ ດຽວຈະເປີດໃຫ້ທຸກຄົນເບິ່ງເນາະ. ດຽວຣີເຟຣຊ ມັນຈະມາແລ້ວບໍ່? ຍັງບໍ່ທັນມາເນາະ. ມາ ດຽວມາລໍລຸ້ນ. ໂອ້ ບໍ່ໄດ້ຫົກໄມ້ຕິດຊ້ຳຫວາ. ລົງມາລູກ ໄດ້ ໜຶ່ງ ປຶບ ໂອ້ ໄດ້ແຕ່ຫ້າໄມ້ຕິດເນາະ. ໂອ້ໂຫ ໄດ້ແຕ່ຫ້າໄມ້ຕິດເນາະ ສຳລັບເນັດວອລຸ່ມ. ໂອເຄ ມາ ປັບເງິນເນາະ ວິນອີກໄມ້ໜຶ່ງ ເຮົາຈະໄດ້ຕາມເປົ້າເນາະ ເພາະວ່າເຮົາຕັ້ງເປົ້າ 100 ຫຼຽນເນາະ ໃນຮອບນີ້ເນາະ. ມາ ດຽວມາເບິ່ງນຳກັນ. ເສຍດາຍເນາະ ແຕ່ວ່າເຮົາສັງເກດເບິ່ງ ໂອ້ ອໍເດີນີ້ ໂອເຄ ຖ້າວ່າບໍ່ມີຫຍັງປ່ຽນແປງ ເນັດວອລຸ່ມຊີ້ລົງ ເຮົາຈັດຊື້ຂຶ້ນໄປເລີຍ ອໍເດີນີ້. ໂອ້ ຄ່ອນຂ້າງສ່ຽງຢູ່ເນາະ ແນວໂນ້ມຂາລົງ. ມາ ແຕ່ໃນເມື່ອໄດ້ຕາມແລ້ວເນາະ ຕ້ອງໃສ່ເລີຍເນາະ ຕ້ອງໃສ່ເລີຍ ອໍເດີນີ້. ວ່າມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປໄດ້ບໍ່ເນາະ ເພາະວ່າມັນຂຶ້ນມາປຶບ ລັກສະນະແບບນີ້ອາດຈະເປັນໄຊເວໄດ້ເນາະ ຊ່ວງນີ້ອາດຈະເປັນໂຊນໄຊເວໄດ້ເນາະ. ສະຫຼັບຂຶ້ນໄປລູກ ເອີ ສະຫຼັບຂຶ້ນໄປງາມໆເນາະ ເພາະວ່າສອງເສັ້ນຕົວນີ້ກໍເລີ່ມຂະໜານເນາະ ເລີ່ມໂກ່ງກັນໄປທຸກຄົນເນາະ. ອາດຈະເປັນໄຊເວເນາະ ພັກໂຕປຶບ ໄຊເວ ຊ່ວງນີ້ອາດຈະກັບໂຕເປັນຂາຂຶ້ນເນາະ. ໂອເຄ ສວຍ ກຳໄລ 112 ຫຼຽນເນາະ ຕົ້ນທຶນ 500 ຕອນນີ້ຂຶ້ນມາ 612 ຫຼຽນ. ນີ້ແຫຼະທຸກຄົນເນາະ ສະໄຕການເທຣດຂອງຂ້ອຍເນາະ ຮູບແບບການວິເຄາະກຣາຟຂອງຂ້ອຍ. ໃນໜຶ່ງຮອບເນາະ ໃນການເຂົ້າໄປເທຣດເດີ. ແລະ ໃນກໍລະນີທີ່ຂ້ອຍໄດ້ຕາມເປົ້າປຸບເນາະ ຂ້ອຍຈະຢຸດເນາະ ຂ້ອຍຈະເຊົາທັນທີເລີຍເນາະ. ກໍຖືວ່າສຸດຍອດ ຮອບນີ້ວິນມາຮອດຫ້າໄມ້ຕິດເນາະ ດ້ວຍອິນດິເຄເຕີເນັດວອລຸ່ມເນາະ ໄດ້ຫ້າໄມ້ຕິດເລີຍເນາະ ຖືວ່າສຸດຍອດທຸກຄົນເນາະ. ຂ້ອຍເອງກໍບໍ່ຄ່ອຍໄດ້ເປີດມີດຕິງເທຣດເນາະ ຊ່ວງນີ້ກໍບໍ່ຄ່ອຍວ່າງແດ່ ແຕ່ກໍພະຍາຍາມເນາະ ຢາກເປີດທຸກມື້ທຸກມື້ຢູ່ ແຕ່ວ່າບໍ່ຄ່ອຍວ່າງເນາະ. ທີມງານຢູ່ໃນກຸ່ມກໍ ໂອ້ ຖືວ່າຮ້ອງຂໍກັນມາຫຼາຍເນາະ. ໂອ້ ກຳໄລມື້ນີ້ 181 ຫຼຽນເນາະ ຖືວ່າໂອເຄ ໂອເຄແລ້ວເນາະ ສຳລັບຮອບນີ້ກະ ເພາະວ່າຕອນກາງເວັນຂ້ອຍກໍບໍ່ໄດ້ເທຣດຫຼາຍນີ້ເນາະ ເຂົ້າໄປເທຣດໜ້ອຍດຽວ ຖືວ່າພໍມີກຳໄລທຸກຄົນເນາະ. ໂອເຄ ມາ ດຽວມາເບິ່ງກ່ອງຂອງຂວັນເນາະ ວ່າມາແລ້ວບໍ່. ໂອເຄ ດຽວຣີເຟຣຊອີກບາດໜຶ່ງ. ອ້າວ ກ່ອງຂອງຂວັນບໍ່ມາທຸກຄົນເນາະ. ໂອ້ ເສຍດາຍ ອາດຈະມາຊ້າແດ່ເນາະ ອາດຈະມາຊ້າແດ່ ນີ້ແຫຼະເນາະ. ຖ້າວ່າເຮົາເທຣດວິນເນາະ ເຮົາກໍມານັບເບິ່ງອໍເດີເນາະ ເຫັນບໍ່ ມານັບເບິ່ງອໍເດີເນາະ. ໂອເຄ ມານີ້ ອໍເດີທີ່ເຮົາອອກໄປ ພາດແຕ່ອໍເດີແລກເນາະ ປຶບ ໂອເຄ 46 17 18 19 50 51. ໂອເຄ ເຮົາວິນມາຫ້າໄມ້ເນາະ ແຕ່ໃຊ້ເວລາລໍຖ້າທຸກຄົນເນາະ. ມາ ດຽວຂ້ອຍຈະອະທິບາຍເນາະ ຄືສຳລັບອິນດິເຄເຕີໂຕນີ້ທຸກຄົນເນາະ ໃຜທີ່ຍັງບໍ່ຮູ້ວິທີການເອົາອອກມາເນາະ ເຮົາກົດລົບອອກໄດ້ເນາະ. ໂອເຄ ເນັດວອລຸ່ມເຮົາກໍລົບອອກໄດ້ ປຶບເນາະ. ຫຼັງຈາກນັ້ນໃຫ້ເຮົາມາທີ່ FX Indicator ເນາະ ບໍ່ວ່າຈະຢູ່ໃນຄອມ ຫຼືວ່າໃນໂທລະສັບທຸກຄົນເນາະ ໃຫ້ທຸກຄົນກົດເຂົ້າມາປຶບເນາະ. ໂຕນີ້ເຫັນບໍ່ ຂ້ອຍຈະຕິດດາວໄວ້ເລີຍເນາະ ໃຫ້ເຮົາມາພິມຄົ້ນຫາກໍໄດ້ເນາະ ເນັດວອລຸ່ມ ເຫັນບໍ່. ຫຼັງຈາກນັ້ນກົດໃສ່ຕົວໜັງສື ມັນຈະອອກມາເນາະ. ຫຼັງຈາກນັ້ນເອົາ moving average ເນາະ ເຫັນບໍ່ ມັນຈະມີ moving average ໂຕນີ້ ໂຕນີ້ເນາະ ໂອ້ Hamming ເນາະ multiple triple adaptive ເນາະ ໂຕນີ້ເນາະ. ຂ້ອຍກໍອ່ານພາສາອັງກິດບໍ່ຄ່ອຍເກັ່ງແດ່ເນາະ. ໂຕນີ້ double ເນາະ ປຶບ ກົດໃສ່ ເຫັນບໍ່ ປຶບ ເຫັນບໍ່ ແຕ່ລະເສັ້ນມັນຈະອອກມາ ເຫັນບໍ່. ເຮົາກົດໃສ່ເນາະ ອອກມາຫຼາຍກໍລາຍຕາທຸກຄົນເນາະ ເຫັນບໍ່ ອອກມາຫຼາຍກໍລາຍຕາ ເບິ່ງບໍ່ເປັນເນາະ. ຈາກນັ້ນແລ້ວເຮົາກະເອົາສະເພາະແຕ່ໂຕທີ່ເຮົາໃຊ້ເນາະ ໂຕເຮົາໃຊ້ເຮົາກໍເອົາອອກມາ ໂຕໃດບໍ່ໃຊ້ເຮົາກໍລົບອອກເນາະ. ໂອເຄ ເຫັນບໍ່ທຸກຄົນເນາະ ມາ ມັນຕ້ອງມາແລ້ວລະ ປຶບ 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 ໂອເຄ ມາແລ້ວທຸກຄົນເນາະ. ດຽວເຮົາມາລຸ້ນກ່ອງຂອງຂວັນນຳກັນເນາະ ວ່າຈະໄດ້ເທົ່າໃດເນາະ ວ່າຈະໄດ້ເທົ່າໃດເນາະ. ກໍຖືວ່າມື້ນີ້ມັນໝານເນາະ ຮອບເດິກຂ້ອຍເທຣດຄົນດຽວເນາະ ເທຣດຄົນດຽວເນາະ ວ່າຊິມາເທຣດເກັບກຳໄລປັນພອດຂອງຕົນເອງເນາະ ກະໄດ້ກຳໄລມາເນາະ ແຖມໄດ້ກ່ອງຂອງຂວັນອີກເນາະ. ມາ ດຽວຂ້ອຍຈະມາເປີດກ່ອງຂອງຂວັນໃຫ້ທຸກຄົນເບິ່ງເນາະ. ກະຖືວ່າມັນໝານເນາະ ເຂົ້າມາເທຣດຮອບນີ້ຕົ້ນທຶນ 500 ເນາະ ກຳໄລ 112 ຫຼຽນເນາະ ເທຣດຊະນະຫ້າອໍເດີຕິດຕໍ່ກັນທຸກຄົນເນາະ. ໂອເຄ ເຫັນບໍ່ ກຳໄລມື້ນີ້ເນາະ ແຕ່ວ່າບໍ່ໄດ້ເປີດມີດຕິງເທຣດເນາະ. ກະຖືວ່າທຸກຄົນກະຮັບຊົມຄລິບໄດ້ເລີຍເນາະ ສຳລັບມື້ອື່ນ ດຽວຂ້ອຍຈະເອົາຄລິບລົງໃຫ້ເບິ່ງເນາະ. ໂອເຄ ດຽວເຮົາມາເບິ່ງນຳກັນເນາະ. ດຽວມາເປີດກ່ອງຂອງຂວັນ ເປີດກ່ອງຂອງຂວັນນຳກັນເນາະ. ໂອເຄ ມັນໝານບໍ່ລູກພໍ່? ໜ້າຈະໄດ້ປະມານ 10 ຫຼຽນເນາະ ຄັນວ່າຮອດໄດ້. ໂອເຄ ນັບຖອຍຫຼັງ ຫ້າ ສີ່ ສາມ ສອງ ໜຶ່ງ ຟຶ້ງ. ໂອ້ໂຫ ໄດ້ 8.58 ເນາະ ສຳລັບກ່ອງຂອງຂວັນ ຖືວ່າບໍ່ທຳມະດາເນາະ. ໂອເຄ ມັນໝານຢູ່ ໄດ້ທັງກຳໄລ ໄດ້ທັງກ່ອງຂອງຂວັນເນາະ ມື້ນີ້ກໍເນາະ. ສຸດຈັດເລີຍ ຖືວ່າອັດຕາການຊະນະສູງເນາະ ສຳລັບການເທຣດຕາມເນັດວອລຸ່ມ. ໂອເຄ ທຸກຄົນເນາະ ສຳລັບຄລິບນີ້ທຸກຄົນເນາະ ຂ້ອຍກະມາເທຣດສົດໆປັນພອດເນາະ ແລ້ວກະເຮັດຄລິບໃຫ້ທຸກຄົນເບິ່ງເນາະ ເປັນກໍລະນີສຶກສາເດີເນາະ. ສຳລັບໃນກໍລະນີທີ່ຂ້ອຍເຮັດຄລິບກ່ຽວກັບການເທຣດ ການລົງທຶນລົງໄປທຸກໆຄລິບທຸກຄົນເນາະ ຂ້ອຍມີເຈດຕະນາເພື່ອແບ່ງປັນຄວາມຮູ້ເນາະ ສຳລັບຄົນທີ່ສົນໃຈເນາະ ໃນການເທຣດ ໃນກະດານເທຣດຂອງ BX Trade ເນາະ. ບໍ່ໄດ້ໝາຍຄວາມວ່າ ຂ້ອຍເທຣດສ້າງກຳໄລໄດ້ ຂ້ອຍຫາເງິນໄດ້ເນາະ ແລ້ວຂ້ອຍຈະໃຫ້ທຸກຄົນ ຊິຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມຂ້ອຍ ບໍ່ແມ່ນເນາະ. ແນ່ນອນວ່າຄົນເຮົາມັນເກັ່ງບໍ່ຄືກັນເນາະ ບາງຄົນອາດຈະຖະໜັດອາຊີບນີ້ ບາງຄົນອາດຈະບໍ່ຖະໜັດເນາະ. ທັງນັ້ນແລ້ວທຸກຄລິບເນາະ ຂ້ອຍເພື່ອແຊຄວາມຮູ້ເນາະ ເພື່ອແບ່ງປັນເຕັກນິກຂອງຕົນເອງ ການເທຣດເນາະ ມັນໄດ້ມັນເສຍເດີທຸກຄົນເດີເນາະ. ທຸກໆການລົງທຶນມັນມີຄວາມສ່ຽງເນາະ ທັງນັ້ນໃຫ້ທຸກຄົນສຶກສາດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີເນາະ. ໂອເຄ ກໍຢ່າລືມຝາກຕິດຕາມຊ່ອງ YouTube ໃຫ້ແດ່ເນາະທຸກຄົນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີເນາະ. ໂອເຄ ເພື່ອທີ່ຈະບໍ່ພາດຄວາມຮູ້ດີໆ ທີ່ຂ້ອຍຈະເອົາມາແຊ ເອົາມາແບ່ງປັນໃຫ້ເນາະ. ໂອເຄ ບາຍບາຍທຸກຄົນເນາະ ເຈີກັນໃໝ່ຄລິບຕໍ່ໄປເນາະ. ສຳລັບຄລິບນີ້ກຳໄລຕາມເປົ້າແລ້ວເນາະ. ໂອເຄ ບາຍບາຍທຸກຄົນ.